ດີ, ມື້ນີ້ລາຍການພາເບິ່ງພາແຊບເນາະ ຊິພາໄປຈັງຫວັດນະຄອນນາຍົກ ໄປເບິ່ງອຸໂມງໄມ້ໄຜ່ ຕໍ່ດ້ວຍອ່າງເກັບນ້ຳເນາະ ວ່າມັນງາມສ່ຳໃດ. ຕາມມາເດີ. ມື້ນີ້ຂ້ອຍຊິພາໄປເບິ່ງນະຄອນນາຍົກເດີ. ມາຕາມຖະໜົນລັງສິດນະຄອນນາຍົກເດີ. ຮອດອຳເພີອົງຄະລັກແລ້ວ ຊິມີຮ້ານຂາຍເຂົ້າຫຼາມຫຼາຍ. ເປັນຂອງມັກຂ້ອຍເອງ, ຫຼາຍໆຄົນກໍຄືຊິມັກກິນຄືກັນເນາະ. ເອົາແຕ່ດຳໄດ້ໄໝ? ຈ້ະ ຈ້ະ. ຈິງໂຈ້ອອກຈາກລົດ. ໄດ້ເຂົ້າຫຼາມມາແລ້ວ ໄປກິນກັນ. ຫອມເວີຍ. ແລ່ນມາຕາມອຳເພີບ້ານນາ ແລ້ວລ້ຽວຊ້າຍໄປທາງສະລະບຸລີປະມານ 5 ກິໂລແມັດ. ຈະເບິ່ງປ້າຍວັດຈຸລາພອນວະນາລາມ ຈະຢູ່ຊ້າຍມື. ລະຫວ່າງທາງເຂົ້າຈະມີຕົ້ນໄມ້ໃຫຍ່ໆ ງາມຫຼາຍ. ແລ່ນມາປະມານ 2 ກິໂລແມັດ ແລ້ວລ້ຽວຊ້າຍກໍຈະຮອດວັດແລ້ວເດີ. ປ່າໄມ້ໄຜ່ນີ້ເນາະ ເພິ່ນວ່າງາມຄືກັນກັບປ່າໄມ້ໄຜ່ປະເທດຍີ່ປຸ່ນ ປ່າອາຣາຊິຍາມະ. ເພື່ອນໆກໍລອງມາເບິ່ງເດີວ່າມັນງາມອີ່ຫຼີບໍ່. ຂ້ອຍຊິມາເວົ້າປະຫວັດວັດຈຸລາພອນວະນາລາມໃຫ້ຟັງເດີ. ວັດຈຸລາພອນວະນາລາມເຮັດໃນປີ, ພ.ສ. 2550 ໃນໂອກາດສະຫຼອງ 50 ປີຂອງພະຍິງຈຸລາພອນ. ພະອົງໄດ້ພະລາຊະທານຊື່ວັດ ແລະ ຕາສັນຍະລັກເປັນຕາປະຈຳວັດ ແລະ ມີພະອາຈານແບນ ກິດຕິສາໂລ ເປັນເຈົ້າອາວາດ. ມື້ນີ້ຂ້ອຍມາອຸໂບສົດຍັງເຮັດບໍ່ແລ້ວເດີ. ຕໍ່ໄປຂ້ອຍຊິພາຍ່າງໄປໃຫ້ອາຫານປາເນາະ. ຖ້າເພື່ອນໆໄດ້ມາເບິ່ງອຸໂມງໄມ້ໄຜ່ແລ້ວ ກໍຢ່າລືມມາແວະໃຫ້ອາຫານປາເດີ. ໃນບໍ່ມີປາດຸກຫຼາຍໂຕຢູ່, ໂຕໃຫຍ່ ໂຕນ້ອຍກໍມີ. ຖ້າເພື່ອນໆມັນໄດ້ມາກໍຊື້ອາຫານໃຫ້ມັນແດ່ ຢ້ານມັນຫິວ. ຖ້າເພື່ອນໆມີເວລາກໍແວະມາຖ່າຍຮູບອຸໂມງໄມ້ໄຜ່ງາມໆ ແລະ ໃຫ້ອາຫານປາທີ່ວັດຈຸລາພອນວະນາລາມເດີ. ຕໍ່ໄປຂ້ອຍຊິພາໄປກິນລາດໜ້າຈັງຫວັດນະຄອນນາຍົກເນາະ, ຮ້ານຊື່ດັງ. ພໍເບິ່ງວິທະຍາໄລເທັກນິກນະຄອນນາຍົກ ກໍຢ່າລືມຊິດຊ້າຍ ແລ່ນໄປປະມານ 200 ເມັດ, ຮ້ານຊິຢູ່ຊ້າຍມື. ມາຮອດແລ້ວເດີ, ຮ້ານບໍ່ມີຊື່ ແຕ່ຂຽນວ່າ ລາດໜ້າຍອດຜັກ. ພາຍໃນຮ້ານເນາະ ກໍຊິມີກະໂຕບນ້ອຍໃຫ້ນັ່ງຫຼາຍອັນ ເໝາະສຳລັບມາຫຼາຍຄົນ. ພາຍໃນຮ້ານກໍມີຄົນຫຼາຍເນາະ, ດັງສົມຊື່. ລະຫວ່າງຖ້າຂ້ອຍກໍຫິວເນາະ, ກໍກິນຂະໜົມຖ້ວຍກໍແຊບ, ເພາະວ່າຄົນມັນຫຼາຍກໍຊ້າແດ່. ເອົາອີກບໍ່? ເອົາອີກບໍ່? ມື້ນີ້ຂ້ອຍກິນລາດໜ້າເສັ້ນໃຫຍ່ກັບຜັດສະອິ້ວເດີ. ໝູເຍີະ. ແຊບບໍ່? ແຊບຕໍ່ບໍ່ລໍລະເດີ. ຕໍ່ໄປຂ້ອຍຊິພາໄປເບິ່ງອ່າງເກັບນ້ຳເດີ. ຮອດແລ້ວເດີ ອ່າງເກັບນ້ຳຫ້ວຍປື. ຂ້ອຍຊິມາເວົ້າປະຫວັດອ່າງເກັບນ້ຳຫ້ວຍປືໃຫ້ຟັງເດີ. ໃນຫຼວງລັດຊະການທີ 9 ຊົງໃຫ້ເຮັດເພື່ອຊ່ອຍໃຫ້ຊາວບ້ານນະຄອນນາຍົກສາມາດເຮັດກະເສດໄດ້ປີລະຫຼາຍເທື່ອ. ເລີ່ມເຮັດໃນປີ 2528 ແລ້ວໃນປີ ພ.ສ. 2530 ປະມານ 30 ກວ່າປີແລ້ວເດີ. ນອກຈາກນີ້ຍັງເປັນບ່ອນທ່ອງທ່ຽວທີ່ສຳຄັນຂອງຊາວຈັງຫວັດນະຄອນນາຍົກເດີ. ມາຮອດແລ້ວເດີ ອ່າງເກັບນ້ຳຫ້ວຍປື ນະຄອນນາຍົກເນາະ ງາມບໍ່? ຕະແດ ອ່າງເກັບນ້ຳຫ້ວຍປືມີກິດຈະກຳຫຼາຍ ຢ່າງເຊັ່ນ ຂີ່ລົດຖີບເນາະ ຄົນໄທເອີ້ນປັ່ນຈັກກະຍານ ມີກິດຈະກຳທາງນ້ຳຫຼາຍແນວ ລ່ອງເຮືອ ພາຍເຮືອ ຖ້າເພື່ອນໆສົນໃຈກໍມາສອບຖາມເຈົ້າໜ້າທີ່ໄດ້ເດີ. ບໍລິເວນລອບໆອ່າງເກັບນ້ຳມີວິວງາມຫຼາຍ ເພື່ອນໆສາມາດມາຖ່າຍຮູບງາມໆໄດ້ເດີ. ເພື່ອນໆ ຖ້າມາເຂື່ອນຂຸນຫຼານກໍຢ່າລືມແວະອ່າງເກັບນ້ຳຫ້ວຍປືດ້ວຍເດີ. ມີທີ່ພັກບໍລິເວນອ່າງເກັບນ້ຳງາມໆຫຼາຍ. ງາມແບບນີ້ລືມຜົວເລີຍເດີ. ຊິມາເວົ້າອ່າງເກັບນ້ຳດ້ານໃນ ດ້ານໜ້າ ດ້ານຫຼັງເດີ. ດ້ານທີ່ຂ້ອຍຫັນໜ້າໄປກໍຄືດ້ານໜ້າຂອງອ່າງເກັບນ້ຳເດີ. ດ້ານໜ້າບໍ່ແມ່ນໜ້າດ້ານເດີ. ຂ້ອຍມາຍ່າງຫຼິ້ນ ລົມແຮງເນາະ ເຢັນຫຼາຍ. ເພື່ອນໆສາມາດມາຖ່າຍຮູບງາມໆໄດ້ເດີ. ນີ້ຂ້ອຍກໍແລ່ນລົດມາອີກຂ້າງເນາະ ລົງໄປວ່າວິວມັນງາມຈັ່ງໃດ. ຖ້າເພື່ອນໆບໍ່ມີເວລາມາທ່ຽວກໍເບິ່ງຄລິບຂ້ອຍກໍໄດ້ເດີ. ກໍຄືໄດ້ທ່ຽວຄືກັນ ເບິ່ງຮູບເອົາ. ມື້ນີ້ຂ້ອຍຂໍຈົບຄລິບແຄ່ນີ້ກ່ອນເດີ. ຝາກຕິດຕາມຄລິບຂ້ອຍດ້ວຍ. I love you. ຝາກກົດ ສັບຕະໄຄ ກົດກະດິ່ງ ກົດຕິດຕາມເປັນກຳລັງໃຈໃຫ້ດ້ວຍເດີ້.